ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນຄ່ະ. ມາທຳຈຸລິນຊີ ຜູ້ໃດທີ່ຢາກໃຫ້ໝາກໄມ້ດົກຫຍັງດົກ ຕ້ອງມາທຳຈຸລິນຊີເດີພີ່ນ້ອງ. ເຫັນບໍ່ ຄືໝາກຫຸ່ງນາງດົກ ຈຸລິນຊີສັງເຄາະແສງ ກະຊິມີໄຂ່ໄກ່ ນ້ຳປາ M150 ຜົງຊູລົດ ເປັນອາຫານຂອງຈຸລິນຊີເນາະ. ອັນນີ້ນາງເຮັດໄປແລ້ວສ່ວນໜຶ່ງ ແລ້ວກະຖ່າຍ ໄຂ່ນີ້ເຮົາຕ້ອງແບບວ່າບີບລົງໄປທັງໜ່ວຍທັງນ້ຳມັນເລີຍ ແລ້ວກະຖິ້ມລົງໄປນີ້ ແລ້ວກະເປືອກ. ໄຂ່ລູກໜຶ່ງຕໍ່ໄອ້ນ້ຳປາຊ້ອນໜຶ່ງ ຜົງນົວ ຜົງຊູລົດຊ້ອນໜຶ່ງ ແລ້ວ M150 ຊ້ອນໜຶ່ງ ຕໍ່ໄຂ່ໜ່ວຍໜຶ່ງ. ບັດເຮົາເອົາໄປໃສ່ຂວດກະບໍ່ໄດ້ໃສ່ຫຼາຍເນາະ ກະເທຂວດລະບ່ວງ ຂວດລະບ່ວງ ຕາກແດດໄວ້ອາທິດໜຶ່ງກະເປັນແລ້ວພີ່ນ້ອງ. ແຕ່ນີ້ນາງມີເປືອກໄຂ່ທີ່ນາງໃສ່ແລ້ວ ນາງກະເກັບໄວ້ມາເດ້ ເພາະນາງເຮັດຫຼາຍ ເຮັດຈຳນວນຫຼາຍ ບໍ່ຢາກໃສ່ໄຂ່ສົດຫຼາຍ ນາງກະໃສ່ແຕ່ເປືອກໄຂ່ທີ່ນາງເກັບໄວ້. ນາງເຮັດຫຼາຍເດ້ ປະມານ 50 ຂວດ. ຄົນໃຫ້ມັນເຂົ້າກັນນະຈ້າ. ຄົນ ຄົນ ຄົນໃຫ້ມັນເຂົ້າກັນ ແລ້ວກະຊິເປີດໄດນ້ຳ ກອກນ້ຳກ່ອນພີ່ນ້ອງ ບັດນີ້. ເປີດໄດນ້ຳກ່ອນນະຄະ. ນ້ຳຕ້ອງເປັນນ້ຳທີ່ມີອອກ ຕ້ອງມີອັນນີ້ເດີພີ່ນ້ອງ ຈຸລິນຊີ ກໍຄືນ້ຳໜອງນ້ຳຫຍັງ. ຖ້າເປັນນ້ຳໄອ້ບາດານກໍເຮັດບໍ່ໄດ້ນະຈ້າ. ມັນບໍ່ມີຈຸລິນຊີ ນ້ຳບາດານໃດຂຶ້ນມາໃໝ່ໆ ເຮັດບໍ່ໄດ້. ບ່ວງດຽວກໍພໍຈ້າ. ພວກນີ້ເປັນອາຫານຈຸລິນຊີຢູ່ແລ້ວເນາະພີ່ນ້ອງ. ແລ້ວມັນກໍຈະເກີດມີຈຸລິນຊີຂຶ້ນມາ. ຫົດໝາກຫຸ່ງນີ້ດົກຄັກເລີຍເດ້ພີ່ນ້ອງ. ຄັນແບບວ່າພືດຕົ້ນໄມ້ຫຍັງທີ່ເຮົາປູກນານໆແຫຼະ ປູກນານໆແຫຼະ ແບບວ່າບໍ່ຂຶ້ນຈັກເທື່ອ ເອົາຈຸລິນຊີນີ້ໄປຫົດນີ້ ມັນແບບຂຶ້ນໂລດ ແຕກຍອດໂລດ ເພາະມັນເປັນແບບວ່າຈຸລິນຊີມັນ ປ້າຍ ຄັກແຕ່ເວົ້າ ຈຸລິນຊີມັນແປງດິນເດ້ພີ່ນ້ອງ ແປງດິນ. ໃສ່ຕົ້ນຫຍັງກະດົກເດີ ລາດລົງດິນໂລດ ເຮັດໃຫ້ຈຸລິນຊີ ໃຫ້ມັນໃນດິນມີຈຸລິນຊີເດ້. ແຕກ. ບໍ່ເກີນອາທິດ ແຕ່ມັນກໍຈະອອກເປັນສີແດງພີ່ນ້ອງ ສີແດງເຮົາກໍເລີ່ມໃສ່ໄດ້ແລ້ວ. ຕົ້ນໝາກຫຸ່ງນີ້ ຖ້າເຮົາເອົາລາດຕົ້ນເລີຍນີ້ ມັນຊິດົກແຮງ. ຈາກໝາກຫຸ່ງອອກຜົນຂວັນລະໝາກນີ້ ຊິກາຍເປັນແບບວ່າ ຕ້ອງເປັນຂວັນລະສາມສີ່ໝາກ ກໍປະຫຼາດນະ. ໝາກຫຸ່ງຕົ້ນດຽວ ເກັບເທື່ອລະກະສອບກໍບໍ່ເບິດ. ຈ້າພີ່ນ້ອງຈ້າ ໄປເຮັດຫຍັງ ເຮັດຈຸລິນຊີນະພີ່ນ້ອງ. ດຽວຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ເຮັດວຽກກ່ອນ ແຈະໆກ່ອນ. ຂອບຄຸນທຸກຄົນທີ່ຍັງຕິດຕາມເດີ. ຝາກຕິດຕາມ ຝາກເປັນກຳລັງໃຈນຳແດ່ພີ່ນ້ອງເອີຍ. ວຽກຫຼາຍຢູ່ເຮືອນກໍແກກໆ. ສະຫວັດດີຈ້າ.